ໂອເຄ ສະບາຍດີເຈົ້າ ສະບາຍດີໝູ່ເພື່ອນ. ມື້ນີ້ນິຊາກະມີວິທີແກ້ຄວາມອາຍ ຄວາມຢ້ານມາຝາກອີກເນາະ. ມື້ນີ້ນິຊາກະໄດ້ໄປອ່ານໜັງສືທີ່ໂຕເອງໄດ້ອ່ານຕັ້ງແຕ່ 2-3 ປີຄືນຫຼັງນີ້ແຫຼະ ຂອງດັອກເຕີ ນາໂປລຽນ ຮິວ ບົດທີ 15 ວິທີຈັດການຄວາມຢ້ານນີ້ແຫຼະ. ເຈົ້າຮູ້ບໍ່ວ່າໃນຕົວມະນຸດເຮົາທຸກຄົນ ມີປີສາດພື້ນຖານຢູ່ຫົກຕົວ ທີ່ເປັນຕົວຂັດຂວາງຄວາມສຳເລັດ, ຄວາມກ້າວໜ້າ, ຊີວິດທີ່ດີຂອງເຈົ້າ. ປີສາດຫົກຕົວນີ້ຂັດຂວາງ ແລະ ເຈົ້າມີປີສາດຕົວໃດກະຈັ່ງມາເບິ່ງກັນເນາະ. ອັນປີສາດຫົກຕົວນີ້ ມະນຸດທຸກຄົນມີ ໜີບໍ່ພົ້ນ. ໃຜທີ່ເປັນມະນຸດເກີດມາຕ້ອງມີໂລດ ຕ້ອງມີແບບຕິດຕົວເລີຍ. ແຕ່ກະບໍ່ຕ້ອງຫ່ວງ ບໍ່ຕ້ອງຢ້ານ ຖ້າເຮົາມີວິທີແກ້ກະ ສິ່ງເຫຼົ່ານັ້ນກະບໍ່ສາມາດຂັດຂວາງເຮົາໄດ້. ໂອເຄ ດຽວເຮົາມາເບິ່ງວ່າ ປີສາດຫົກຕົວນັ້ນມີຫຍັງແດ່ເນາະ. ອັນທີໜຶ່ງກະຄື ຢ້ານຄວາມຍາກຈົນ ປີສາດຕົວທີໜຶ່ງ. ປີສາດຕົວທີສອງ ຢ້ານຄຳວິຈານ. ປີສາດຕົວທີສາມ ຢ້ານຄວາມເຈັບປ່ວຍ. ປີສາດຕົວທີສີ່ ຢ້ານການສູນເສຍຄວາມຮັກ ແລະ ປີສາດຕົວທີຫ້າ ຢ້ານຄວາມແກ່ເຖົ້າ ແລະ ປີສາດຕົວທີຫົກກະຄື ຢ້ານຄວາມຕາຍ. ເຈົ້າມີປີສາດຕົວໃດໃນຕອນນີ້? ຄອມເມັນມາເບິ່ງ ນິຊາຊິຫາວິທີມາແກ້ໃຫ້ ແຕ່ວ່າບໍ່ແມ່ນມື້ນີ້ ຊິເປັນມື້ໜ້າ ແຕ່ວ່າຄອມເມັນມາເບິ່ງເນາະ. ແລະ ມື້ນີ້ນິຊາຊິເຈາະເລິກເລື່ອງປີສາດຢ້ານຄຳວິຈານ ກະຄືຢ້ານຄຳວິຈານ ກະຄືແບບເຮົາອາຍນັ້ນແຫຼະ. ເຮົາອາຍເພາະວ່າເຮົາຢ້ານຄຳເວົ້າຂອງຜູ້ອື່ນ, ເຮົາຢ້ານຄວາມຄິດຂອງຜູ້ອື່ນ, ເຮົາຈຶ່ງບໍ່ກ້າເຮັດສິ່ງໃໝ່ໆ, ບໍ່ກ້າເຮັດນອກກອບ. ສຳລັບນິຊາຄືເປັນແບບນັ້ນເລີຍ ເມື່ອກ່ອນນະ. ເມື່ອກ່ອນກະຄືແບບວ່າຢ້ານຄຳເວົ້າຜູ້ອື່ນ, ຢ້ານຄວາມຄິດເຂົາເຈົ້າ, ຢ້ານວ່າເຂົາເຈົ້າຊິຄິດແບບໃດກັບເຮົາຫັ້ນເດ. ແຕ່ວ່າຕອນນີ້ກະນິຊາໄດ້ຈັດການກັບປີສາດເຫຼົ່ານັ້ນໄປລຽບລ້ອຍເນາະ. ກະດັອກເຕີ ນາໂປລຽນ ຮິວ ບອກວ່າແບບນີ້ ຄວາມຢ້ານເປັນພຽງສະພາວະທາງຈິດ ເຊິ່ງເຮົາສາມາດຄວບຄຸມໄດ້ 100 ເປີເຊັນ. ໂອເຄ ຖ້າເຮົາຄວບຄຸມຄວາມຄິດຂອງເຮົາໄດ້ ກະສາມາດຄວບຄຸມປີສາດທັງຫົກຕົວນັ້ນໄດ້ເບິດເລີຍເນາະ. ແລ້ວກະວິທີແກ້ປີສາດຂໍ້ທີສອງ ອັນນີ້ວິທີແກ້ແລ້ວ ເຈົ້າກະສາມາດເອົາໄປໃຊ້ໄດ້ ຖ້າເຈົ້າເປັນຄົນທີ່ຂີ້ອາຍ ເຂີນອາຍເນາະ. ຂໍ້ທີໜຶ່ງກະຄື ການຕັດສິນໃຈທີ່ເດັດຂາດ. ການຕັດສິນໃຈທີ່ເດັດຂາດ, ຕັດສິນໃຈວ່າບໍ່ສົນວ່າຜູ້ອື່ນຊິຄິດແບບໃດກັບເຮົາ, ຊິເວົ້າແບບໃດກັບເຮົາ, ແຕ່ເຮົາສົນວ່າເຮົານະຄິດແບບໃດກັບຜູ້ອື່ນ ແຄ່ນັ້ນ. ດຽວນິຊາຢ້ຳອີກເທື່ອໜຶ່ງ. ຂໍ້ທີໜຶ່ງກະຄືການຕັດສິນໃຈທີ່ເດັດຂາດ. ຕັດສິນໃຈວ່າ ບໍ່ສົນວ່າຜູ້ອື່ນຊິຄິດແບບໃດກັບເຮົາ, ເວົ້າແບບໃດກັບເຮົາ, ແຕ່ເຮົາສົນວ່າເຮົາຄິດແບບໃດກັບຜູ້ອື່ນ ແຄ່ນັ້ນ. ຂໍ້ທີສອງ ປິດຫູ, ບໍ່ຟັງເລື່ອງລົບ, ບໍ່ຟັງເລື່ອງລົບ, ບໍ່ສົນໃຈເລື່ອງລົບທັງເບິດເລີຍ, ແຕ່ໃຫ້ສົນໃຈແຄ່ເປົ້າໝາຍຂອງເຈົ້າ, ສົນໃຈແຄ່ທິດທາງຂອງເຈົ້າ ແຄ່ນັ້ນ. ແລະ ຂໍ້ທີສາມກະຄື ຝຶກນິໄສຄວາມໝັ້ນໃຈໃນຕົວເອງ, ຝຶກນິໄສຄວາມໝັ້ນໃຈໃນຕົວເອງ. ໃຫ້ເຈົ້າເຮັດໃນສິ່ງທີ່ເຈົ້າອາຍ, ໃຫ້ເຈົ້າເຮັດໃນສິ່ງທີ່ເຈົ້າຢ້ານນັ້ນແຫຼະ. ຖ້າສິ່ງສິ່ງນັ້ນບໍ່ໄດ້ເຮັດໃຫ້ຜູ້ອື່ນເດືອດຮ້ອນ, ຖ້າສິ່ງສິ່ງນັ້ນເປັນສິ່ງທີ່ດີ ແລະ ຖືກຕ້ອງ, ກະບໍ່ມີຫຍັງຕ້ອງກັງວົນ, ບໍ່ມີຫຍັງຕ້ອງອາຍ. ໂອເຄ? ໃຫ້ເຈົ້າເຮັດໃນສິ່ງທີ່ເຈົ້າຢ້ານ ແລະ ອາຍ ທີລະໜ້ອຍ. ແບບວ່າ ຍົກຕົວຢ່າງຄືນິຊາເມື່ອກ່ອນກະ ການທີ່ເຮົາມາອອກກ້ອງ, ມາອັດຄລິບ, ມາເວົ້າກັບກ້ອງແບບນີ້, ມາໄລຟ໌ສົດເວົ້າກັບໝູ່ເພື່ອນແບບນີ້ກະບໍ່ກ້າຄືກັນ, ແຕ່ວ່ານິຊາກະໃຊ້ເທັກນິກນີ້ແຫຼະ, ເຮັດໃນສິ່ງທີ່ເຮົາຢ້ານ, ເຮັດໃນສິ່ງທີ່ເຮົາອາຍ ເທື່ອລະໜ້ອຍ. ອັດຄລິບກະນິຊາກະບໍ່ໄດ້ອັດຄລິບຍາວ, ອັດຄລິບແບບວ່າສັ້ນໆ 30 ວິນາທີ, ແບບວ່າໃຫ້ເຮົາຄຸ້ນເຄີຍ, ໃຫ້ເຮົາເຄີຍຊິນກັບສິ່ງເຫຼົ່ານັ້ນ, ແລ້ວເຮົາກະບໍ່ອາຍເນາະ. ເຈົ້າເອົາໄປໃຊ້ເບິ່ງ, ຮັບຮອງໄດ້ຜົນແນ່ນອນ. ຖ້າມັກເນື້ອຫາແບບນີ້ກະ ມື້ໜ້າພໍ້ກັນໃໝ່, ນິຊາຊິເຈາະເລິກປົດລັອກຄວາມອາຍຂອງເຈົ້າ. ໂອເຄ? ນິຊາຊິເອົາຂໍ້ມູນທີ່ໃຊ້ໄດ້ຜົນຈິງ ມາໃຫ້ຄວາມຮູ້ກັບພວກເຮົາເນາະ. ມື້ໜ້າກະພໍ້ກັນໃໝ່. ມື້ນີ້ສະບາຍດີ.